ສະບາຍດີ ເປີດຄລິບມາກັບບັນຍາກາດຝົນຕົກເຢັນໆແບບນີ້ເລີຍເນາະ. ມື້ນີ້ເຮົາກໍໄດ້ເຫັດປວກມາອີກແລ້ວເນາະ. ມື້ກ່ອນກະໄດ້ມາແລ້ວກະແກງໃສ່ກັບໜໍ່ໄມ້. ມື້ນີ້ກະຊິເອົາມາແກງໃສ່ຜັກຕິ້ວເນາະ. ນີ້ເຫັດປວກຂອງເຮົາກະໄດ້ປະມານນີ້ແຫຼະ. ມີທັງດອກເຖົ້າດອກໜຸ່ມເນາະ ປົນກັນໄປ. ມື້ນີ້ບໍ່ຫຼາຍຄືມື້ກ່ອນ ແຕ່ກໍພໍໄດ້ແກງຢູ່. ບັດນີ້ເຮົາກໍຊິເລີ່ມລ້າງກັນເລີຍເນາະ. ນີ້ລ້າງເຫັດປວກກະຕ້ອງໄດ້ຄ່ອຍແດ່ ເພາະວ່າເພິ່ນຊິມຸ່ນເນາະ ເພິ່ນກະມຸ່ນງ່າຍ. ນີ້ກໍເອົາລົງໄປແລ້ວກໍເປີດນ້ຳໃສ່ກ່ອນເນາະ ໃຫ້ນ້ຳຖ້ວມແບບນີ້ ເພື່ອໃຫ້ຂີ້ດິນມັນຫຼຸດອອກມາ. ຫຼັງຈາກນັ້ນເນາະ ເຮົາກະເອົາເຫັດນີ້ມາຂູດຂີ້ດິນອອກເນາະ ຂີ້ດິນໃນຕີນມັນແບບນີ້ ຫຼືວ່າຊິຕັດອອກເລີຍກໍໄດ້ ແລ້ວກະຂູດໆໄປເລື້ອຍໆເນາະ. ແລ້ວກະທັງໆອັນດອກມັນເຮົາກະລູບອອກຄືກັນ. ແຕ່ຕອນນີ້ກະຂູດເອົາອັນຂີ້ດິນໃນຕີນມັນອອກກ່ອນເນາະ ແລ້ວກະມາລູບທາງເທິງມັນ. ຕ້ອງລ້າງໄປເລື້ອຍໆ ຄ່ອຍລ້າງແບບໃຈເຢັນໆເນາະ. ຄັນເຮົາມືໜັກກະຊິມຸ່ນເອາະເຍາະ. ຫຼັງຈາກນັ້ນເຮົາກະລ້າງໄປແລ້ວປະມານສອງນ້ຳເນາະ ກະຊິໄດ້ປະມານນີ້ ແລ້ວກະຊິລ້າງອີກ ລ້າງກະຕໍມັນພ້ອມເນາະ. ນີ້ເຮົາລ້າງໄປຫຼາຍນ້ຳເຕີບເດີທຸກຄົນ ລ້າງຈົນມັນສະອາດພຸ້ນແຫຼະ ກະໄດ້ປະມານນີ້. ຫຼັງຈາກນັ້ນກະຊິເອົາອັນປາເນາະທຸກຄົນ ນີ້ກະຄືປາ ປາຂາວ ປາຂາວນ້ອຍເນາະ ມາແຕ່ນ້ຳຂອງພຸ້ນແຫຼະ. ອີ່ແມ່ເພິ່ນໄປຕຶກສະດຸງມາ ເພິ່ນເອົາມາໃຫ້ກະແຊ່ໄວ້. ບັດນີ້ເຮົາກໍອອກມາສວນເນາະ ມາຫາເກັບຜັກຕິ້ວ. ນີ້ ອັນນີ້ກໍຄືຕົ້ນຜັກຕິ້ວຢູ່ສວນຂອງເຮົາເອງ. ນີ້ ຝົນຕົກໃສ່ໝາດໆເລີຍ ຍັງປຽກໆເນາະ. ເກັບຜັກຕິ້ວໄປໃສ່ກັບແກງເຫັດປວກ ເຂົ້າກັນຂະໜາດເລີຍເດ້ທຸກຄົນ. ນີ້ ມີແຕ່ຍອດອ່ອນໆ ເພາະວ່າຕັດມັນໃຫ້ມັນຕ່ຳລົງເນາະ. ນີ້ ເດັດເອົາເລີຍ. ເປັນຕາສະອອນຂຽວໆ ແບບຝົນຕົກໃໝ່ໆ ມັນກະຊິຂຽວໆ ຊຸ່ມໆ ແບບນີ້ເລີຍ. ອັນນີ້ຫາຍອດອ່ອນໆ ເດັດເປາະໆເລີຍນະທຸກຄົນ. ນີ້ ຢູ່ບ້ານນອກບ້ານນາເຮົາກະຊິປະມານນີ້ແຫຼະເນາະ ຫາເກັບຜັກເກັບຫຍ້າມາໃສ່ແກງແບບນີ້ແຫຼະ. ອັນນີ້ກະຄືຜັກຕິ້ວທີ່ເຮົາເກັບມາເນາະ ກະຊິເອົາປະມານນີ້. ຫຼັງຈາກໄປເກັບຜັກຕິ້ວມາ ແລ້ວກະກັບມາເຮືອນເນາະ ມາເລີ່ມແກງເຫັດກັນເລີຍ. ຕຳຫອມແດງ ແລ້ວກະໝາກເຜັດເນາະ. ຫອມແດງກັບໝາກເຜັດນີ້ກະລ້າງເຮັດຄວາມສະອາດຮຽບຮ້ອຍແລ້ວເນາະ ແລ້ວກະຕຳປະມານນີ້ ກະຊິຕັກໃສ່ຖ້ວຍໄວ້. ນີ້ ໃຜມັກເຜັດກະໃສ່ຫຼາຍໆໂລດເດີ. ຫຼັງຈາກນັ້ນເຮົາກະຊິມາເລີ່ມແກງເຫັດກັນເລີຍເນາະ ກະຊິໃສ່ນ້ຳໄປປະມານສ່ຳນີ້ ແລ້ວກະໃສ່ຫົວສີໄຄເນາະ. ໃຜມັກກະໃສ່ ໃຜບໍ່ມັກກະບໍ່ໃສ່ເດີ ໃສ່ໃຫ້ມັນຫອມຊື່ໆ. ແລ້ວກະເອົາອັນໝາກເຜັດກັບຫອມແດງທີ່ຕຳໄວ້ຫັ້ນມາລົງ. ອັນນີ້ກະຄືຜັກຕິ້ວທີ່ໄປເກັບມາເນາະ ແລ້ວກະມີຜັກອີ່ຕູ່ພ້ອມ. ຫຼັງຈາກໝໍ້ເຮົາເດືອດແລ້ວກະເອົາເຫັດປວກມາລົງເລີຍເນາະ. ເຮົາຊິບໍ່ໃສ່ນ້ຳໄປຫຼາຍເນາະຕອນທຳອິດນີ້ ເພາະວ່ານ້ຳຈາກເຫັດນີ້ມັນກະຊິອອກມາຫຼາຍຄືກັນ. ມື້ນີ້ກະຊິແກງແບບນ້ຳພໍເອາະເຈາະເອົາເນາະ ບໍ່ຕ້ອງໃສ່ຫຼາຍ. ຫຼັງຈາກໃສ່ເຫັດລົງໄປໝົດແລ້ວກະຄົນເນາະ ຄົນໜ້ອຍໜຶ່ງ ຄົນມັນໃຫ້ແບບ ໃຫ້ມັນຍຸບລົງຈັກໜ້ອຍໜຶ່ງ ແລ້ວກະຖ້າມັນເດືອດ. ຕອນນີ້ກະໝໍ້ເດືອດແລ້ວ ແລ້ວກະນ້ຳອອກມາຈາກເຫັດຫຼາຍແລ້ວເດ້ທຸກຄົນ ເຫັນບໍ່? ຕອນທຳອິດໄດ້ໃສ່ນ້ຳໄປໜ້ອຍໜຶ່ງເນາະ ຕອນນີ້ກະໄດ້ນ້ຳຫຼາຍເຕີບແລ້ວ ແລ້ວກະເລີ່ມປຸງກັນເລີຍ. ບາດນີ້ເຮົາກະຊິມາໃສ່ແປ້ງນົວເນາະ ໃຜມັກກະໃສ່ເດີ ໃຜບໍ່ມັກກະບໍ່ໃສ່ເນາະ. ແລ້ວກະໃສ່ປາແດກເນາະ ໃສ່ປາແດກໄປຈັກສອງບ່ວງ ແລ້ວກະຄົນໆໃຫ້ມັນເຂົ້າກັນ. ຕອນນີ້ກະມັນຍຸບແລ້ວເນາະ ແລ້ວກະຊີມເບິ່ງລົດຊາດເນາະ ປຸງແຕ່ປະມານນັ້ນ. ນີ້ ບາດນີ້ເຮົາກໍມາໃສ່ຜັກຕິ້ວເນາະ ທີ່ຈິງວ່າຊິໃສ່ຕັ້ງແຕ່ພ້ອມກັນ ຕັ້ງແຕ່ເອົາເຫັດລົງພຸ້ນແຫຼະ ລືມ ຄາແຕ່ໄປເຮັດແນວອື່ນເນາະ ແຕ່ບໍ່ເປັນຫຍັງດອກ ໃສ່ຕອນນີ້ກໍໄດ້. ນີ້ກໍເອົາຜັກຕິ້ວລົງໄປ ແລ້ວກະຕາມດ້ວຍຜັກອີ່ຕູ່ເນາະ ປິດທ້າຍ ລົດຊາດມັນກໍໄດ້ລະເດີ. ກໍຄືປຸງສ່ຳນັ້ນອີ່ຫຼີເນາະ ໃຜມັກລົດຊາດແບບໃດກໍປຸງເອົາເລີຍເນາະ. ຕອນນີ້ຜັກອີ່ຕູ່ຂອງເຮົາກະຍຸບ ແລ້ວກະເຂົ້າກັນແລ້ວ ເຮົາກະຊິພໍແຕ່ສ່ຳນີ້ເນາະ. ບາດນີ້ເຮົາກະຊິມາຕັກໃສ່ຖ້ວຍເລີຍ ຕັກໄປກິນລະໄດ໋ ຫິວເຂົ້າແລ້ວເນາະ. ນີ້ ຜັກກະຫຼາຍໆ ເພາະວ່າຢາກໃສ່ໃຫ້ມັນຫອມໆຫັ້ນນາ. ນີ້ ແລ້ວກະຕັກເອົາເຫັດມາໃສ່ທາງເທິງແບບນີ້ເລີຍ. ເປັນຈັ່ງໃດທຸກຄົນ ໜ້າຕາແກງເຫັດຂອງເຮົາມື້ນີ້ເປັນຕາແຊບບໍ່? ນີ້ ຄວັນຫວຍໆເລີຍເດີ. ນີ້ມາເບິ່ງໜ້າຄົນແກງເນາະ ເບິ່ງແດ່ຈົນມືດແລ້ວ ຝົນກໍຍັງຕົກຢູ່ເດ້ທຸກຄົນ ຕອນນີ້ກໍໄດ້ເຢັນໆເນາະ. ຫຼັງຈາກແກງເຫັດສຸກແລ້ວ ເຮົາກໍຊິມາທອດປາ. ຕອນນີ້ກໍປຸງລົດຊາດ ໃສ່ແປ້ງນົວເນາະ, ໃຜມັກກໍໃສ່ ໃຜບໍ່ມັກກໍບໍ່ໃສ່. ໃສ່ຜົງປຸງລົດໄປ ແລ້ວກໍໃສ່ນ້ຳຕານ ໃສ່ເກືອເນາະ ບາດນີ້ ແລ້ວກໍໃສ່ຊອດຫອຍ ແລ້ວກໍໃສ່ພິກໄທເນາະ. ລ້າງມືເດ້ ບາດນີ້ ລ້າງມືແລ້ວກໍມາຄົນສະລາວໆໃຫ້ມັນເຂົ້າກັນເນາະ. ແລ້ວເຮົາກໍມາຕັ້ງໝໍ້ໃສ່ນ້ຳມັນ ນີ້ ໃສ່ນ້ຳມັນກໍຊິປະມານນີ້ເນາະ, ບໍ່ໄດ້ທອດຫຼາຍປານໃດ. ຫຼັງຈາກໝໍ້ຮ້ອນແລ້ວກໍເອົາປາລົງທອດເນາະ. ນີ້ ທອດໄປ ໄຟກໍເອົາໄຟກາງໆເນາະ, ກໍຊິໄດ້ປະມານນີ້. ທອດໄປເລື້ອຍໆ ໃຈເຢັນໆເນາະ, ປາເຮົາຊິໄດ້ກອບໆ. ອັນນີ້ກະສຸກແລ້ວເນາະທຸກຄົນ, ປາກະຊິເອົາປະມານນີ້ເນາະ, ຊິບໍ່ກອບແຮງ. ນີ້ ສຸກແລ້ວກໍມາຕັກໃສ່ຈານເລີຍ. ເປັນຈັ່ງໃດທຸກຄົນ ເປັນຕາແຊບຢູ່ບໍ່? ທອດປາຂາວນ້ອຍເນາະ, ປາອີ່ແມ່ໄປຕຶກມາໃຫ້ ແລ້ວເອົາໄປແຊ່ຊ່ອງແຂງໄວ້ ແລ້ວກໍເອົາມາທອດກິນ. ນີ້ ເຫັນບໍ່ ເປັນຕາແຊບຢູ່ໃດເນາະ. ມື້ນີ້ກະໄດ້ທອດປາຂາວ ແລ້ວກະແກງເຫັດປວກ. ນີ້ ມາເດີ ກິນເຂົ້າແລງນຳກັນເດີ, ກິນແກງເຫັດປວກກັບທອດປາ. ມື້ນີ້ກໍລາທຸກຄົນໄປກ່ອນເດີ, ຂອບໃຈຫຼາຍໆ.